ອັນຍອງຮາເຊໂອ ຮຽນພາສາເກົາຫຼີງ່າຍໆກັບຄູລູກເປັດ ໃນຫົວຂໍ້ການຊື້ເຄື່ອງ ແລະ ການໃຊ້ໄວຍາກອນ ອືເຊໂອ ແລະ ຮາໂອ. 어서 오세요. 저기요, 라면하고 주스 있어요? 네, 있어요. 라면 한 개하고 주스 두 병 주세요. 여기 있어요. 얼마예요? 4,500원이에요. ຍິນດີຕ້ອນຮັບ ຫຼືວ່າເຊີນເດີ ເຊີນເດີ. ມີໝີ່ກັບນ້ຳໝາກໄມ້ບໍ່? ໂດຍ ມີເດີ. ເອົາໝີ່ໜຶ່ງຫໍ່ ແລະ ນ້ຳໝາກໄມ້ສອງຕຸກໃຫ້ແດ່ເດີ. ໄດ້ເລີຍເດີ. ເປັນເທົ່າໃດ? ເປັນ 4,500 ວອນ. ການໃຊ້ໄວຍາກອນ ອືເຊໂອ ແມ່ນໃຊ້ຕິດຫຼັງຄຳກິລິຍາ ເພື່ອເປັນຄຳສັ່ງ ຫຼື ຮ້ອງຂໍ. ໃຊ້ໃນສະຖານະການທີ່ເວົ້າກັບຜູ້ໃຫຍ່ກວ່າ ຫຼື ຄົນທີ່ບໍ່ໄດ້ສະໜິດ ແຕ່ກໍບໍ່ເຖິງຂັ້ນເປັນທາງການ. ແລະ ເມື່ອຄຳກິລິຍາທີ່ມີຕົວສະກົດ ຈະໃຊ້ ອືເຊໂອ. ຖ້າວ່າບໍ່ມີຕົວສະກົດ ຫຼື ມີຕົວສະກົດເປັນ ລິລ ຈະຕັດ ລິລ ອອກ ແລະ ໃຊ້ ເຊໂອ. ຕົວຢ່າງໜຶ່ງ, 앉으세요 ເຊີນນັ່ງເດີ. ຕົວຢ່າງສອງ, 문을 여세요 ເປີດປະຕູແດ່. ໂຕນີ້ຈະເຫັນວ່າ 열다 ມັນມີຕົວສະກົດ ລິລ ສະນັ້ນຈຶ່ງຕັດ ລິລ ອອກ ແລະ ໃຊ້ ເຊໂອ. ສ່ວນໄວຍາກອນ ຮາໂກ ແປວ່າ ແລະ ໃຊ້ເຊື່ອມຕໍ່ຄຳນາມສອງຄຳ ແຕ່ບໍ່ເປັນທາງການ. ແຕ່ຖ້າມາປຽບທຽບກັບ ວາ ແລະ ຄວາ ກໍແປວ່າ ແລະ ຄືກັນ, ແຕ່ຈະໃຊ້ໃນການຂຽນ ຫຼື ໃນສະຖານະທີ່ເປັນທາງການ. ແລະ ຍັງມີຂໍ້ແຕກຕ່າງຢູ່ບ່ອນວ່າ ຮາໂກ ແມ່ນຈະໃຊ້ໄດ້ທັງຄຳນາມທີ່ມີຕົວສະກົດ ແລະ ບໍ່ມີຕົວສະກົດ. ສ່ວນ ວາ ຈະໃຊ້ກັບຄຳນາມທີ່ບໍ່ມີຕົວສະກົດ, ສ່ວນ ຄວາ ແມ່ນໃຊ້ກັບຄຳນາມທີ່ມີຕົວສະກົດ. ເປັນແນວໃດທຸກຄົນ ເຂົ້າໃຈງ່າຍຫຼືບໍ່? ຖ້າວ່າເຂົ້າໃຈແລ້ວ ຊ່ວຍຕື່ມຄຳໃນຊ່ອງວ່າງໃຫ້ເປັນປະໂຫຍກທີ່ສົມບູນລົງຄອມເມັນນີ້ໃຫ້ແດ່ເດີ. ແລະ ຢ່າລືມ ຮຽນເທື່ອລະໜ້ອຍ ຮຽນສະໝ່ຳສະເໝີ ຮຽນເກັ່ງແນ່ນອນ.